ສະບາຍດີ ສະບາຍດີຕອນເຊົ້າຂອງວັນທີ 19 ເດີ. ມື້ນີ້ອັບເດດລົດໄຖຢູ່ຮ້ານເນາະ ຢູ່ຮ້ານ ຢູ່ກັບຊ່ອງເທັງສະຕູດິໂອເດີພີ່ນ້ອງ. ຜູ້ໃດຢາກສົນໃຈລົດໄຖ ກໍຕິດຕາມທາງຢູທູບກໍໄດ້ເນາະ ເທັງສະຕູດິໂອ ລົດໄຖນາມືສອງ. ຕອນນີ້ເຫຼືອຢູ່ RT 100 ເນາະ ໂຕນີ້ງາມໆ RT 100 ໂຕເກົ່າ ໂຕນີ້ກະ RT 100 ຖັດມາກໍຈະເປັນ RT 110 ສາມເຄື່ອງລຽງກັນຢູ່. ຕອນນີ້ເຫຼືອລົດຢູ່ຮ້ານ ເຫຼືອຢູ່ຫົກຄັນເນາະ ເຫຼືອຢູ່ຫົກຄັນ ສອງ ສີ່ ຫົກ ແຕ່ວ່າຄັນນີ້ເພິ່ນຈຳໄວ້ແລ້ວເດີ ຄັນນີ້ຈຳແລ້ວ ລໍຈັດສົ່ງ ກໍຈະເຫຼືອຢູ່ຫ້າຄັນທີ່ຍັງວ່າງຢູ່. ດຽວຈະມາໃຫ້ເບິ່ງທີລະຄັນເນາະ. ນີ້ເປັນ RT 110 ຄືກັນເດີ RT 110 ໂຄງສະຫຍາມ 131 ທີ່ຍັງເຫຼືອຢູ່ໃນຮ້ານຕອນນີ້. ແລ້ວກໍໂຕຕໍ່ໄປກໍຈະເປັນຫາສະຫຍາມແທັກເຕີ ໂຄງສະຫຍາມແທັກເຕີ RT 110 ຄືກັນ. ຍົກແຍກໄດ້ເບິດເດີ ຍົກແຍກໄດ້ເບິດ. ດຽວມາໃຫ້ເບິ່ງທີລະຄັນ ຢາກໄດ້ແຕ່ໂຄງກໍໄດ້. ໂຕຕໍ່ມາກໍຈະເປັນ RT 110 ສ່ວນໃຫຍ່ຈະເປັນ RT 110 ຫຼາຍ. ໂຄງຕາສ້າງເດີ ສະຫຍາມພັດບວກ ພັດບວກງາມເລີຍ. ຕໍ່ມາຈະແມ່ນ RT 100 ບັດນີ້ RT 100 ພັດ ໂຄງຕາສ້າງ ສະຫຍາມພັດບວກຄືກັນອີກ. ໂຕຕໍ່ມາກໍຈະເປັນ RT 100 ພັດຄືກັນ ໂຄງຕາສ້າງ ເປັນ ໂຕນີ້ສະຫຍາມພັດເອັກເດີ ໂຕນີ້ລຸ້ນໃໝ່ ລຸ້ນໃໝ່ເລີຍໂຕນີ້ ງາມ ງາມ. ຜູ້ໃດຍັງຫາລົດໃຊ້ລົງນາທາງນີ້ເດີ ວ່າງ ອຸປະກອນເພິ່ນ ຕິດໜ້າຕິດຫຼັງ ຕິດເຫຼັກຄາດໄຖແລ້ວມັນຢູ່ທາງພຸ້ນ. ສົນໃຈຄັນໃດກໍຕິດຕໍ່ມາໄດ້ເນາະ ຍັງວ່າງຢູ່ຊ່ວງນີ້. ຂາຍໄປ ເມື່ອກ່ອນລົດຫຼາຍເນາະ ລົດຢູ່ຮ້ານຫຼາຍເປັນ 10 ປາຍຄັນ ຕອນນີ້ກໍເຫຼືອຢູ່ແຕ່ຊ່ຳນີ້ແຫຼະເນາະ ກັບເຄື່ອງສາມເຄື່ອງ. ໃຜສົນໃຈກໍຕິດຕໍ່ມາເດີ ຫຼືວ່າສົນໃຈທາງເບີກໍ 02093982309 ເດີ ເບີແອັບກໍຢູ່ນີ້ແຫຼະ. ງາມເລີຍ ເຄື່ອງເດີມເລີຍເດີ ເນັ້ນເລີຍວ່າເດີມ ລົດຄືນີ້ກໍເດີມໆເລີຍ ຕາມສະພາບເລີຍ ຂາຍຕາມສະພາບເນາະ ຂາຍນີ້ກໍໄດ້ ຂາຍຕາມສະພາບລົດ ບໍ່ໄດ້ເຮັດຫຍັງ. ຄືແນວນີ້ກໍເຫັນເລີຍວ່າສີເດີມ ຈັກເດີມ ສີເດີມ ໂຄງເດີມ ສີເດີມ. ນີ້ໂຕນີ້ເນາະ ໂຕນີ້ໜ້າຈະເປັນເຮັດມາໃໝ່ ໂຕນີ້ ເຂົາເຮັດມາໃໝ່ກໍຄືວ່າເຮັດເນາະ ເກັບມາໃໝ່ກໍຄືວ່າເກັບ ແຕ່ໂຕນີ້ກໍເດີມໆ ງາມເລີຍ ໂຕນີ້ກໍໄດ້. ສົນໃຈຄັນໃດກໍທັກແຊັດມາໄດ້. ເບິ່ງສະພາບ ລູກຄ້າຢາກໄດ້ແບບໃດເນາະ ເຮົາຍົກແຍກໃຫ້ໄດ້. ຢາກໄດ້ແຕ່ເຄື່ອງກໍໄດ້ເນາະ ເຄື່ອງນີ້ລາຄາຢູ່ 30,000 ລົງມາເນາະ 30,000 ລົງມາ. ຄືແບບນີ້ກໍຄືກັນເນາະ ໂຄງນີ້ກໍ 30,000 ລົງມາຄືກັນ ມີແຕ່ໂຄງບໍ່ມີຫຼໍ້ເຫຼັກ ຫຼໍ້ເຫຼັກຄາດພານບໍ່ມີ ຖືວ່າ 30,000 ລົງມາ ລາຄາ. ຄືພວກນີ້ ລາຄາເຄື່ອງພວກນີ້ແມ່ນຢູ່ທີ່ 26,000 26,000 ໜ່ວຍນີ້ກໍ 26,500 ໜ່ວຍນີ້ແມ່ນ 29,000 ຈະປະມານນີ້ເນາະ ລາຄາເຄື່ອງ. ສຸພວກນີ້ຄືກັນ ເພາະວ່າມັນເປັນ RT 110 ຄືກັນເນາະ ມັນ 110 ຄືກັນ ລາຄາກໍຈະຫຼຸດລື່ນກັນຢູ່ບໍ່ຫຼາຍເນາະ. ຄື ຄືວ່າໃຜຢາກຮູ້ລາຄາແນວນີ້ແມ່ນສູງຢູ່ ໝໍນີ້ເອົາເລື່ອງຢູ່ ແຕ່ວ່າເພິ່ນຈ້ຳໄປແລ້ວ. ລາຄາໂຕນີ້ແມ່ນຢູ່ 35,000 ເນາະ ໂຕນີ້ 35,000. ໂຕນີ້ຂາຍໄປຢູ່ໃນລາຄາຢູ່ 58,000 ໄດ້ຄົບເນາະ ອຸປະກອນເພິ່ນ ຕີນເຫຼັກ ຄາດໄຖ ເລົ້າໜ້າເລົ້າຫຼັງແມ່ນຄົບ. ມີແຕ່ລໍມື້ຈັດສົ່ງເນາະ ເພິ່ນຈ້ຳເງິນມາແລ້ວ ຈ້ຳເງິນມາໝື່ນປາຍແລ້ວ ເຫຼືອຢູ່ ທີ່ເຫຼືອດຽວເພິ່ນໂອນມາແລ້ວຄ່ອຍຈັດສົ່ງໃຫ້ເພິ່ນກັນ. ໂອເຄ ຈະປະມານນີ້ເນາະ ທ່ານໃດສົນໃຈແນວໃດກະທັກມາຖາມໄດ້.